ຊິມີທາງໄປບໍ່ ຫຼືວ່າຈັ່ງໃດ ຫຼືວ່າມາຢູ່ນຳເພິ່ນເລີຍກ່ອນ? ບໍ່ມີ ບໍ່ມີທາງໄປ ບໍ່ມີທາງໄປ ບໍ່ມີທາງອອກທາງເຂົ້າເນາະ. ຈະມາອາໄສເພິ່ນກ່ອນ. ຄັນວ່າທ່ານໝໍເພິ່ນຮ້າຍເພິ່ນໄລ່ໜີ ເຈົ້າຊິຄິດວ່າຈະໄປຢູ່ໃສ? ບໍ່ຈັກເລີຍ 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 ບໍ່ຈັກຮອດບ່ອນໄປເນາະ ບໍ່ຈັກຮອດບ່ອນໄປ. ບໍ່ຈັກຮອດບ່ອນໄປ ຄັນວ່າເພິ່ນຮ້າຍກະ ທາງບ່າວລັນເພິ່ນກໍບໍ່ຈັກທາງໄປ ພີ່ນ້ອງ ບໍ່ຮູ້ວ່າເພິ່ນຊິໄປທາງໃດ. ສະບາຍດີ ສະບາຍດີ ເນາະ ທາງບ່າວສີລັນ ເຮົາກໍຊິໄປນັ່ງສອບຖາມນຳກັນກັບເພິ່ນນະ. ຂໍອະນຸຍາດຕິດໄມແດ່ ທີນີ້ເນາະ. ເປັນຈັ່ງໃດ ມາຢູ່ກັບທ່ານໝໍ ມານອນນີ້ບໍ່? ນອນນີ້. ອໍ ແບບວ່າເຈົ້າມາຂໍເພິ່ນຢູ່ບໍ່? ເອີ ມາຂໍເພິ່ນຢູ່. ອໍ ແບບວ່າຄິດວ່າຢູ່ແລ້ວຊິມີທາງໄປບໍ່ ຫຼືວ່າຈັ່ງໃດ ຫຼືວ່າມາຢູ່ນຳເພິ່ນເລີຍກ່ອນ? ບໍ່ມີ ບໍ່ມີທາງໄປ ບໍ່ມີທາງໄປ ບໍ່ມີທາງອອກທາງເຂົ້າເນາະ. ຈະມາອາໄສເພິ່ນກ່ອນ. ຄັນວ່າທ່ານໝໍເພິ່ນຮ້າຍເພິ່ນໄລ່ໜີ ເຈົ້າຊິຄິດວ່າຈະໄປຢູ່ໃສ? ບໍ່ຈັກເລີຍ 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 ບໍ່ຈັກຮອດບ່ອນໄປເນາະ ບໍ່ຈັກຮອດບ່ອນໄປ. ບໍ່ຈັກຮອດບ່ອນໄປ ຄັນວ່າເພິ່ນຮ້າຍກະ ທາງບ່າວລັນເພິ່ນກໍບໍ່ຈັກທາງໄປ ພີ່ນ້ອງ ບໍ່ຮູ້ວ່າເພິ່ນຊິໄປທາງໃດ. ໃນເສື້ອຜ້າໜ້າແພພໍມີໃຊ້ຢູ່ບໍ່? ບໍ່ມີ ບໍ່ມີເລີຍ. ມີແຕ່ຊຸດຄາຄິງ ສົ້ງຄາຄິງນີ້. ຜ້າຫົ່ມຜ້າປົກຫຍັງບໍ່ມີຂອງເຈົ້າ? ບໍ່ມີ ບໍ່ມີຂອງໂຕເອງຈັກຢ່າງ. ອໍ ຢູ່ແບບນີ້ຄິດແນວໃດ ຢູ່ໃຫ້ມັນລອດໃນຊີວິດຂອງໂຕເອງ? ບໍ່ຈັກ ຍັງບໍ່ຈັກວ່າຊິ ຍັງຄິດບໍ່ອອກຕອນນີ້ນະ. ອໍ ຊີວິດລາວຄິດບໍ່ອອກ ພີ່ນ້ອງເອີຍ ບອກວ່າລາວບໍ່ຮູ້ວ່າຊິຢູ່ແບບໃດ ຊິໃຊ້ຊີວິດຢ່າງໃດ ຊິໃຫ້ຊີວິດຕົວເອງລອດ. ແຕ່ກໍເຄີຍຄິດວ່າຢາກໄປທຳງານຢູ່ເນາະ. ຄິດຢູ່ ແຕ່ວ່າມັນບໍ່ມີເງິນບໍ່ມີຄຳ ບໍ່ມີຄົນຈ້າງ ເວົ້າຢ່າງນັ້ນເສຍ. ເສື້ອຜ້າໜ້າແພກໍຕົວດຽວ. ຄັນສົມມຸດວ່າເຄີຍຕົບເຄີຍຊັກຢູ່ບໍ່ລະ? ເຄີຍຢູ່ ແຕ່ວ່າຊັກແລ້ວຈະເອົາມາໃຫ້ນຸ່ງ ນຸ່ງປຽກນະ? ປຽກ ຕາກໜຶ່ງ. ເອົາ ສົມມຸດວ່າ ໂອ້ ມີກາງເກງຂາສັ້ນຢູ່. ບໍ່ເຄີຍຊື້ເສື້ອຜ້າບໍ່? ເຄີຍ ເວລາມີເງິນຊື້. ມີເງິນແລ້ວຊື້ ຊື້ມັນນຸ່ງຂາດແລ້ວກໍຊື້ໃໝ່ແບບນີ້ບໍ່? ຊື້ໃໝ່. ອໍ ແບບວ່າຊິມີໂຕສອງໂຕນີ້ບໍ່ມີເນາະ. ແບບວ່າເຮົາປ່ຽນ ສະຫຼັບສັບປ່ຽນກັນນີ້ບໍ່ມີ. ເຮັດວຽກກັບໂຕນີ້ ນອນກັບໂຕນີ້ ນອນກັບໂຕນີ້ ໄປປ່າໄປດົງກັບໂຕນີ້. ເອົາແລ້ວພີ່ນ້ອງ ບໍ່ມີຮອດເສື້ອຜ້າຊິໃສ່ບາດນີ້. ອາໄສຢູ່ນຳທ່ານໝໍກໍພໍແຕ່ສ່ຳນີ້ເນາະ. ທ່ານໝໍກໍບໍ່ມີຄືກັນພີ່ນ້ອງ. ໃຄແຕ່ວ່າລາວມີເຮືອນເນາະ. ລາວມີເຮືອນ. ຄັນແມ່ນແຕ່ກີ້ເຄີຍຮູ້ຈັກກັບລາວຢູ່ບໍ່? ເຄີຍ. ແຕ່ວ່າກໍເຄີຍມາຫຼິ້ນມາຫົວນຳລາວຢູ່ບໍ່? ເຄີຍມາຫຼິ້ນມາຫົວ. ເຄີຍມາຢູ່ ແຕ່ວ່າຕອນນັ້ນກໍຊິມາຂໍອາໄສນຳລາວກໍບໍ່ໄດ້ເນາະ. ລາວກໍເອົາໂຕເອງບໍ່ລອດຄືກັນ. ແຕ່ປັດຈຸບັນນີ້ລາວກໍດີຂຶ້ນ ເຮົາກໍມາຂໍຢູ່ອາໄສ ພໍໄດ້ມີບ່ອນຊົນລົມຊົນຝົນເນາະ. ນອນກໍກາງມຸ້ງກາງຜ້າຢູ່ບໍ່? ບໍ່. ຍຸງບໍ່ກັດບໍ່? ບໍ່ມີມຸ້ງ ບໍ່ມີ ມີມຸ້ງລາວກາງ. ອັນນັ້ນມຸ້ງລາວ ລາວກາງໄປແລ້ວເນາະ. ບັດເຈົ້ານອນນີ້ຍຸງບໍ່ກັດ ບໍ່ຮູ້ເມື່ອບໍ່ ຍຸງກັດບໍ່? ມີ ຮະ? ກັດກະຢ່າ ມີມຸ້ງ ກັດກະຢ່າ. ວ້າຍ ຄືເວົ້າຈັ່ງຊັ້ນແຫຼະ. ຂ້ອຍກໍບໍ່ຢາກໃຫ້ມັນກັດນະ. ບໍ່ໄດ້ຈູດຢາກັນຫຍອກກັນຍຸງບໍ່? ບໍ່ມີ. ອັນນີ້ບໍ່ມີຮອດຢາກັນຍຸງເດ້ພີ່ນ້ອງເອີຍ. ເພິ່ນກໍຢູ່ແບບນີ້ ຢູ່ແບບລຳບາກລຳເຂັນຢູ່ເດ້ພີ່ນ້ອງເອີຍ. ຢູ່ແບບລຳບາກເລີຍ ແບບວ່າ ແມ້ແຕ່ວ່າສານນີ້ກໍບໍ່ແມ່ນຂອງເຈົ້າແມ່ນບໍ່? ບໍ່ ບໍ່ແມ່ນ. ຂອງໃຜນີ້? ຂອງທ່ານໝໍເພິ່ນ. ຂອງທ່ານໝໍ. ເອີ ຜ້າຫົ່ມກໍບໍ່ແມ່ນຂອງເຈົ້າ? ບໍ່ແມ່ນ. ຂອງທ່ານໝໍ. ຂອງທ່ານໝໍ. ໝອນກໍບໍ່ແມ່ນຂອງເຈົ້າ? ບໍ່ແມ່ນ. ເອົາແລ້ວ ມີແຕ່ເສື້ອສົ້ງຕົວດຽວນີ້? ເອີ ສົ້ງຕົວດຽວ. ເສື້ອຕົວດຽວນີ້. ບໍ່ມີເສື້ອແຂນຍາວ ແຂນຍາວຄືໝູ່? ບໍ່ ບໍ່ມີອີກ? ບໍ່ມີ. ແນວໃດເດ້ ປ້າໆລຸງໆ ຄົນໃດເນາະ ເພິ່ນທີ່ວ່າເບິ່ງມາຊົມ ເພິ່ນເຫັນກະ ຖ້າວ່າເພິ່ນເຫັນ ເພິ່ນເບິ່ງເນາະ ເພິ່ນມີຈິດໃຈສັດທາ ຫຼືວ່າຢາກທຳບຸນ ຊື້ເສື້ອຜ້າໜ້າແພໃຫ້ນ້ອງເພິ່ນກໍຊື້ໄດ້ ພີ່ນ້ອງເອີຍ. ກໍເປັນຕາສົງສານນ້ອງເພິ່ນຢູ່ ແຕ່ວ່າເພິ່ນກໍແມ້ແຕ່ສົ້ງກໍໂຕດຽວ ເຮັດວຽກກໍໂຕດຽວ ນອນກໍແມບຢູ່ຫັ້ນ ບໍ່ໄດ້ຊັກຈັກເທື່ອ ພີ່ນ້ອງເນາະ. ຄິດວ່າຄັນເອົາອອກມານີ້ກໍຕັ້ງໄດ້ເລີຍເນາະ ສົ້ງເສື້ອນະ ເພາະວ່າມັນບໍ່ມີຕົວປ່ຽນ ພີ່ນ້ອງເອີຍ. ນີ້ແຫຼະ ຄົນເຮົາໃນເມື່ອມັນບໍ່ມີນະ ເຮົາບໍ່ຮູ້ວ່າຊີວິດມັນຊິເປັນຈັ່ງໃດ ພີ່ນ້ອງ. ບໍ່ມີກໍບໍ່ມີອີ່ຫຼີເດ້ ພີ່ນ້ອງເອີຍ. ກະແບບວ່າເຈົ້າ ບ່ອນເຈົ້າເຄີຍຢູ່ ເຈົ້າກໍບໍ່ໄດ້ຊື້ໄວ້ບໍ່? ບໍ່. ເພິ່ນກໍບໍ່ໄດ້ໃຫ້ ເພິ່ນກໍ ປ້າລຸງເພິ່ນກໍບໍ່ໄດ້ຊື້ໃຫ້ບໍ່? ບໍ່ໄດ້ຊື້ໃຫ້. ເພິ່ນບໍ່ເຄີຍຊື້ໃຫ້ຈັກເທື່ອບໍ່? ບໍ່ເຄີຍຊື້ຈັກເທື່ອ. ຕັ້ງແຕ່ວ່າເຈົ້າອອກຈາກແມ່ເຈົ້າໜີແລ້ວ ເພິ່ນກໍບໍ່ເຄີຍຊື້ເສື້ອຊື້ສົ້ງໃຫ້. ມີແຕ່ວ່າເຮົາຫາໄດ້ແລ້ວເຮົາຈັ່ງຊື້ເອົາ. ຊື້ເອົາ. ຄັນເຮົາຢາກໄດ້. ຫາໄດ້ເງິນຫຼາຍທີ່ສຸດນີ້ໄດ້ເທື່ອລະເທົ່າໃດ? ເທື່ອລະແສນ. ເທື່ອລະແສນ. ເທື່ອລະເກັ່ງ. ຍັງເກັ່ງວ່າເທື່ອລະແສນ. ມັນໄດ້ບ່ອຍຢູ່ວ່າເທື່ອລະແສນ ຫຼືວ່າໂດນໆຈົນລືມວ່າໄດ້ເທື່ອໜຶ່ງ? ລືມ ໄດ້ເທື່ອດຽວ. ໂອ້ ໜ້ອຍທີ່ສຸດນີ້ໄດ້ເທົ່າໃດລະ? ໜ້ອຍທີ່ສຸດແບບວ່າເຄີຍໄດ້ 40 ຫຼື 20 ພັນ ປະມານ 40 ຫຼື 20 ພັນ. 40 ນີ້ຍັງຫຼາຍເນາະ 20 ພັນເນາະ ໜ້ອຍທີ່ສຸດ. 40 ຫຼາຍສຸດກະແສນໜຶ່ງ ກະດົນໆຍັງໄດ້ທີໜຶ່ງ ມັນກະບໍ່ພໍຊິໄດ້ຊື້ເສື້ອຊື້ສົ້ງ. ບັດຕອນສຸດທ້າຍກະຊື້ໄດ້ແສນໜຶ່ງ ຈະຊື້ຫຍັງໃຫ້ກິນ? ສົມມຸດວ່າເຈົ້າໄດ້ມາແສນໜຶ່ງອະ ເຈົ້າໄດ້ຊື້ຫຍັງແດ່ກິນສຳລັບຕົວເຈົ້າເອງນະ ຫຼືວ່າເຈົ້າຊື້ເຂົ້າຊື້ນ້ຳບໍ່ ຊື້ຫຍັງ? ຊື້ເຂົ້າ ຊື້ໝີ່ ຊື້ເປັດເປັນງົວເທື່ອ. ເງິນແສນໜຶ່ງກະຊື້ເຂົ້າ ຊື້ເປັດ ຊື້ເປັນງົວ ກະໝົດ ພີ່ນ້ອງເອີຍ. ເສື້ອຜ້າແທບຊິບໍ່ໄດ້ຊື້ ເສື້ອຜ້າໂຕໜຶ່ງກໍເປັນແສນໄດ້ຄູ່ມື້ນີ້ ບໍ່ໄດ້ມີໂຕຖືກເດ້ ພີ່ນ້ອງເອີຍ. ສົ້ງກໍໂຕໜຶ່ງກໍ ຖ້າແມ່ນສົ້ງຢີນກໍຫຼັກ 200,000 ຂຶ້ນເດ້ ພີ່ນ້ອງເອີຍ 400 ພຸ້ນເດ້. ຕາຍ ບໍ່ມີ ໄດ້ມາກໍຊື້ກິນໝົດ ຕົວເອງ ບັດບໍ່ຊື້ເຂົ້າກໍບໍ່ໄດ້ກິນເນາະ. ບໍ່ໄດ້ກິນ. ຊື້ແລ້ວໄປຫຸງໄປໜຶ້ງຢູ່ໃສ? ເພິ່ນປ້າ. ໄປຂໍໜຶ້ງນຳເຂົາບໍ່? ເອີ ຂໍໜຶ້ງນຳເຂົາ. ໜຶ້ງ ສົມມຸດວ່າເຮົາມາບໍ່ໝົດ ເຮົາກໍປະຢູ່ນຳເພິ່ນບໍ່? ປະຢູ່ນຳເພິ່ນ. ແຕ່ເພິ່ນກໍບໍ່ໄດ້ກິນບໍ່ໄດ້ຫຍັງຂອງເຮົາບໍ່ ຫຼືວ່າແລ້ວແຕ່? ກິນຢູ່. ເພິ່ນກິນແລ້ວກໍໝົດ ເພິ່ນກໍບໍ່ມີຄືກັນເນາະ. ເອີ ເພິ່ນກໍບໍ່ມີ. ໂອ້ ເພິ່ນກໍບໍ່ມີຄືກັນ ແຕ່ວ່າເພິ່ນກໍອາໄສຢູ່ ອາໄສເຮົາຢູ່ຄືກັນເນາະ. ເຮົາມີເຮົາກໍແບ່ງເພິ່ນກິນ. ຄັນເຮົາຫາໄດ້ ເວົ້າຈັ່ງຊັ້ນເສຍ. ຖ້າເຮົາຫາ ແຕ່ເພິ່ນນີ້ ເພິ່ນກໍເຖົ້າແລ້ວບໍ່ປ້າ? ເຖົ້າແລ້ວ ຍ່າງບໍ່ເປັນ. ຍ່າງບໍ່ເປັນ ແລ້ວເພິ່ນກໍຊິຫາຫຍັງໃຫ້ກິນເນາະ. ນີ້ແຫຼະພີ່ນ້ອງເອີຍ ເຂົ້າມາໄດ້ບໍ່? ຊີວິດຂອງຄົນເຮົາ ເຂົ້າບໍ່ໄດ້ແລ້ວ ອອກກ່ອນເຈົ້າເນາະ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາ ທ່ານໝໍຢາກເຂົ້າບ້ານ ພີ່ນ້ອງເອີຍ ເຂົ້າບໍ່ໄດ້ ຍັງບໍ່ໃຫ້ເຂົ້າ ຍັງບໍ່ແຫ້ງ. ຊີວິດຂອງຄົນເຮົາມັນປ່ຽນໄປແບບນີ້ແຫຼະພີ່ນ້ອງ ໃຊ້ຊີວິດນີ້ລຳບາກສຸດໆເນາະ. ໃນຊີວິດເຈົ້າ ໃນຊີວິດເຈົ້າ ເຈົ້າວ່າໝູ່ກັບເຮົານີ້ ເຈົ້າຄິດວ່າເຈົ້າລຳບາກກວ່າເຂົາບໍ່? ລຳບາກກວ່າເຂົາ. ຫຼາຍເທົ່າເນາະ. ຫຼາຍເທົ່າ. ໝູ່ຍັງວ່າມີພໍ່ມີແມ່ ມີເຂົ້າມີນ້ຳກິນເນາະ. ແປວ່າຄອບຄົວທີ່ອົບອຸ່ນ. ເອີ. ສຳລັບເຈົ້ານີ້ ຄອບຄົວແຕກແຍກ ເວົ້າຈັ່ງຊັ້ນເສຍ ເຮົາຢູ່ໃສກໍບໍ່ໄດ້ ແບບວ່າເຮົາບໍ່ມີບ່ອນຢູ່ບ່ອນເຊົາ ບ່ອນອາໄສ. ເຄີຍແບບວ່າໄປຢູ່ໄປແບບ ຢູ່ໄປແບບເຮົາບໍ່ມີບ່ອນນອນນີ້ເຄີຍບໍ່? ເຄີຍ. ໄປນອນໃສສູງສຸດ ສົມມຸດວ່າ? ຂໍນອນເຮືອນໝູ່ຄູ່. ເຄີຍບໍ່ເນາະ ປ້າບໍ່ໃຫ້ຢູ່ໃຫ້ນອນ ແຕ່ກີ້ເພິ່ນຈົ່ມເພິ່ນເວົ້າ? ເຄີຍ. ເພິ່ນຈົ່ມ ເພິ່ນຈົ່ມນັ້ນຈົ່ມນີ້. ເພິ່ນເວົ້າ ເຈົ້າກໍບໍ່ໄດ້ຖຽງ ບໍ່ໄດ້ອັນນັ້ນເພິ່ນບໍ່? ບໍ່. ເພິ່ນຈົ່ມເຮົາກໍເດີນໜີເນາະ. ເຮົາຊິຖຽງເພິ່ນຫຍັງເນາະ ເພິ່ນຈົ່ມກໍໃຫ້ເພິ່ນຈົ່ມໄປ ເຮົາກໍໜີແລ້ວກໍແລ້ວໄປ. ແຕ່ວ່າຄັນເຂົ້ານ້ຳຈຳປານີ້ ເພິ່ນກະຫາກິນຄືກັນເນາະ. ຫາກິນ ເພິ່ນກະຂາດເຂີນຄືກັນ. ຂາດເຂີນເພິ່ນ. ອໍ ຖ້າວ່າເພິ່ນໄດ້ຫຼາຍ ເພິ່ນແບ່ງໃຫ້ກິນຢູ່ບໍ່? ແບ່ງຢູ່. ອໍ ຄັນໄດ້ຫຼາຍນີ້ເພິ່ນໃຫ້ກິນຢູ່ເນາະ. ຖ້າເພິ່ນບໍ່ໄດ້ນີ້ ເລັກໆນ້ອຍໆນີ້ ເພິ່ນກໍກິນເພິ່ນ. ເພິ່ນກໍກິນເພິ່ນເອງເນາະ. ເອີ. ເພິ່ນຢູ່ຈັກຄົນທັງໝົດນະ? ແຕ່ຄອບຄົວບໍ່ກ່ຽວກັບເຈົ້າ? ສອງສາມຄົນ ສີ່ຄົນເຂົາ. ອໍ ສີ່ຄົນ ຄັນມາເຈົ້າມາເພີ່ມກໍເປັນຫ້າຄົນ. ເພິ່ນກໍບໍ່ພໍກິນເນາະ. ສົມມຸດວ່າຊື້ເຂົ້າໂລໜຶ່ງກໍກິນຄາບດຽວຊ້ຳມາເນາະ. ເອີ ຄັນວ່າຊ່ຳປະມານນັ້ນຫຼາຍຄົນຢູ່. ເອີ ກໍກິນຄາບດຽວ ມື້ໃໝ່ກໍຕ້ອງອົດ. ຕ້ອງອົດຕ້ອງຢາກພີ່ນ້ອງເອີຍ. ອາດຈະຫຼຽວເບິ່ງກ່ອນ ອົດຢາກຢູ່ເນາະ. ແຕ່ວ່າອັນນັ້ນກໍໄດ້ພີ່ນ້ອງເອີຍ ທາງບ່າວລັນເພິ່ນກໍອົດກໍຢາກ ຄືວ່າແຫຼະ ບໍ່ມີຢູ່ບໍ່ມີກິນ. ແມ້ແຕ່ວ່າເຄີຍກິນຫຍັງທີ່ວ່າແຊບໆ ເຄີຍກິນຢູ່ບໍ່? ບໍ່ມີ. ບໍ່ມີ. ຢາກ ແບບວ່າແນວຊີ້ນແນວປານີ້ແຫ້ງແລ້ວແຫຼະເນາະ. ກິນຢູ່ປາ ຊີ້ນນັ້ນໃດ. ເອົາມາແຕ່ໃສ? ເພິ່ນຊື້ໃຫ້ກິນ. ໃຜຊື້? ປ້າລຸງນັ້ນແຫຼະ. ອໍ ເວລາເພິ່ນມີເງິນນີ້ເພິ່ນຊື້. ເອີ ຊື້ ເພິ່ນກິນປັນກິນໃຫ້. ອໍ ແລ້ວເພິ່ນຄິດເຫັນ. ເພິ່ນຄິດເຫັນແລ້ວເພິ່ນປັນໃຫ້. ເພິ່ນຄິດເຫັນເພິ່ນໃຫ້ກິນ. ເຈົ້າມາເວົ້າແບບນີ້ຖືກລາວໄດ້ເບິ່ງ ລາວບໍ່ຮ້າຍເຈົ້າບໍ່? ບໍ່ຮ້າຍດອກ. ຢ້ານວ່າລາວວ່າ ໂອ້ ມາເວົ້າພື້ນລາວ ເວົ້າຈັ່ງຊັ້ນຈັ່ງຊີ້ ຢ້ານວ່າລາວມາຮ້າຍຂ້ອຍນີ້ເນາະ. ບໍ່ຮ້າຍ. ບໍ່ຮ້າຍເນາະ. ຄະແນນຂ້ອຍໄດ້ກິນ ລາວວ່າ. ຄະແນນຂ້ອຍໄດ້ ຄະແນນເອົາໂຕເອງລອດ ແບບນັ້ນ. ເອີ ນັ້ນ. ເອົາເຈົ້າ ຕົວເຈົ້າຂອງລອດແລ້ວກໍພໍ. ເພິ່ນຄິດແບບນັ້ນເນາະ. ໃຫ້ເຈົ້າເອົາຊີວິດເຈົ້າລອດ. ແຕ່ວ່າເຈົ້າກໍເມືອຫາບອກເພິ່ນຢູ່ບໍ່ ແບບນີ້ ໂອ້ ເຮົາມາຢູ່ນຳທ່ານໝໍແລ້ວເດ້ ຈັ່ງຊັ້ນຈັ່ງຊີ້ ບອກເພິ່ນຍັງ? ບໍ່ທັນໄດ້ບອກ. ເພິ່ນບໍ່ຫາບໍ່? ເພິ່ນ ບໍ່ຫາ. ເພິ່ນບໍ່ເຄີຍຄິດວ່າ ໄປເຮືອນເພິ່ນ ເພິ່ນກໍບໍ່ຖາມຢູ່. ໂອ້ ໄປເຮືອນເພິ່ນ ເພິ່ນກໍບໍ່ຖາມຊ້ຳ. ເອີ ໄປໃສໄປນັ້ນໄປນີ້ກໍເພິ່ນກໍບໍ່ໄດ້ຖາມ. ເພິ່ນບໍ່ປາກນຳຊ້ຳ. ບໍ່ປາກນຳ ຊື່ຢູ່ ຊື່ໆ. ນອກຈາກເຈົ້າຖາມເພິ່ນວ່າ ເອີ ລຸງ ຢ່າງຊັ້ນຢ່າງຊີ້ ເພິ່ນປາກເນາະ. ປາກ. ອໍ ຄັນວ່າໃຫ້ເພິ່ນຖາມ ມຶງມາແຕ່ໃສ ຢ່າງຊັ້ນຢ່າງຊີ້ນີ້ ບໍ່ມີ. ບໍ່ມີ. ແບບນີ້ຕະຫຼອດບໍ່? ເພິ່ນບໍ່ປາກນຳແບບນີ້ ແບບນີ້ຕະຫຼອດລະ. ແຕ່ວ່າແມ່ເພິ່ນໜີໄປ ແມ່ພໍ່ ແມ່ໜີໄປກະ ແບບວ່າພີ່ນ້ອງເພິ່ນບໍ່ຄ່ອຍຖືກກັນບໍ່ ຫຼືວ່າຈັ່ງໃດ? ເອີ ບໍ່ຄ່ອຍຖືກປານໃດ. ພໍ່ແມ່ເຈົ້ານັ້ນໃດ ແບບວ່າບໍ່ຖືກກັນກັບຍາດພີ່ນ້ອງແບບນັ້ນ. ເອີ ແບບວ່າໂຕໃຜຕົວມັນ ເພາະແບບນັ້ນ ໂຕໃຜຕົວມັນ ແບບຄືແບບເຈົ້ານີ້ກະ ເພິ່ນມາປະວ່າຢູ່ໄວ້ ບໍ່ແມ່ນເຮືອນກົກເຮືອນເຄົ້າເນາະ. ແຕ່ວ່າເຮືອນຂອງປ້າລຸງເອງ. ປ້າລຸງເອງ. ບໍ່ແມ່ນວ່າເປັນເຮືອນກົກເຮືອນເຄົ້າ ເຮືອນພໍ່ເຮືອນແມ່ຈັ່ງຊັ້ນ. ບໍ່ແມ່ນ. ບໍ່ແມ່ນ. ອໍ ແບບວ່າເຮັດ ຄິດວ່າມາປະໄວ້ ແລ້ວແຕ່ວ່າຜູ້ໃດຢາກລ້ຽງກໍລ້ຽງແບບນີ້ເນາະ. ເອີ ເຈົ້າກໍທໍ້ໃຈຢູ່ບໍ່? ທໍ້ແລ້ວ. ທໍ້ ມື້ນີ້ກໍທໍ້ ຄິດໄປ. ທໍ້ ແຕ່ມັນກໍຈຳເປັນເນາະ ມັນບໍ່ມີທາງອອກ. ອໍ ແບບພວກອ້າຍໆມາແບບນີ້ກະດີໃຈຢູ່ບໍ່? ມີຄົນປາກຄົນເວົ້ານຳແບບນີ້. ດີໃຈ. ດີໃຈເນາະ. ດີໃຈ. ກໍດີຄືກັນນີ້ແຫຼະພີ່ນ້ອງເນາະ ກໍໃຫ້ກຳລັງໃຈເພິ່ນສູ້ຕໍ່ໄປນັ້ນແຫຼະ ຊີວິດຂອງເຮົາຕ້ອງເດີນໜ້າ. ເອີ. ຄັນເຮົາມີງານມີການເຮັດກະເຮັດໄປເດີ ເຈົ້າກໍໄດ້ພະຍາຍາມເຮັດນັ້ນແຫຼະ ເຮັດເພື່ອໃຜ ເພື່ອໂຕເອງ. ໄດ້ກໍໄດ້ໂຕເອງຫັ້ນແຫຼະ ຖ້າວ່າມັນໄດ້ ມັນມີງານເຮັດ ເພິ່ນພາເຮັດຫຍັງເຮົາກໍເຮັດໄປ. ເຖິງຊິໜ້ອຍຊິຫຼາຍກໍເຮັດ. ດຳນາຕາກ້ານີ້ດຳເປັນຢູ່ບໍ່? ເປັນ. ອໍ ຄັນເພິ່ນຈ້າງນີ້ກໍໄປເນາະ. ໄປ ເພິ່ນບອກກໍໄປ ບໍ່ຈ້າງກໍບໍ່ໄດ້ໄປ. ສ່ວນຫຼາຍຄູ່ມື້ນີ້ເພິ່ນຈ້າງແຖວບ້ານນີ້ເພິ່ນຈ້າງເທົ່າໃດ? ປີນີ້ຍັງບໍ່ຮູ້ເດ້ເນາະ. ເອີ ວັນລະແສນ. ວັນລະແສນບໍ່? ກິນຢູ່ນຳເພິ່ນບໍ່? ກິນຢູ່ນຳເພິ່ນ. ເທື່ອຖືເຂົ້າ ຄັນບໍ່ມີເຂົ້າໄປກໍບໍ່ໄປ ຄັນບໍ່ມີເຂົ້າຕົວເອງ. ໃຫ້ຖືເຂົ້າຫັ້ນນະ. ຄັນເພິ່ນໃຫ້ຖືເຂົ້າ ວັນລະແສນນີ້ຖືເຂົ້າເອງເດີ. ເອີ ບໍ່ໄດ້ໄປແລ້ວ ບໍ່ມີເຂົ້າແລ້ວຂ້ອຍ. ບໍ່ມີເຂົ້າກິນເນາະ. ເຮົາບັດບໍ່ມີເຂົ້າ ເຮົາຊິໄປໄດ້ແນວໃດເນາະ ໄປກໍບໍ່ໄດ້ກິນ. ເອີ ເບິ່ງປາກໝູ່ແລ້ວ ໝູ່ຖືເຂົ້າ ເຮົາບໍ່ມີເຂົ້າຖື ກໍບໍ່ໄດ້ໄປແລ້ວ ໝູ່ຈ້າງວັນລະແສນ. ແບບເຮົາເປັນເມື່ອຍໆ ຂຶ້ນໄປໝູ່ກິນເຂົ້າແຊວໆ ເຈົ້າຂອງບໍ່ໄດ້ກິນເຂົ້ານີ້ກໍບໍ່ວ່າດອກ. ເອີ. ເພິ່ນກໍຊິບໍ່ມີເຂົ້າໃຫ້ກິນຢູ່ບໍ່? ເຄີຍບໍ່ ແບບວ່າ ເຮົາໄປບໍ່ໄດ້ຖືເຂົ້າໄປກິນ ແບບວ່າເພິ່ນໃຫ້ຖືເຂົ້າ ແຕ່ເຮົາບໍ່ໄດ້ຖືໄປນີ້ ໄປໄດ້ບໍ່? ເຄີຍ ເຄີຍ ເຄີຍ. ແຕ່ໄດ້ກິນບໍ່ມື້ນັ້ນ? ໄດ້ກິນ ເພິ່ນໃຫ້ກິນ. ເພິ່ນໃຫ້ກິນຢູ່ເນາະ. ໃຫ້ກິນ. ແຕ່ວ່າຢ່າງວັນລະແສນໄປກະໄດ້ກິນ ພີ່ນ້ອງເອີຍ ກິນເລັກໆນ້ອຍໆຫັ້ນແຫຼະ ຄາບໜຶ່ງ ກະມາ ກັບມາກະມາຫາຊື້ ໄດ້ເງິນມາແລ້ວກະຊື້ເຂົ້າຊື້ນ້ຳໄວ້ກິນເນາະ ໄວ້ມາໄວ້ຫຸງ ຫຼືວ່າຊື້ໝີ່ມາມ່າໄປຫຍັງ ຂອງໂຕເອງແຫຼະ ຂອງໃຊ້ຈ່າຍ. ຄືວ່າ ພິກເກືອແປ້ງນົວຂອງໂຕເອງ ຄືວ່າມາຢູ່ກັບທ່ານໝໍແບບນີ້ແຫຼະ ສົມມຸດວ່າເຈົ້າມີເງິນ ເຈົ້າກະຊື້ໄວ້ນີ້ແຫຼະ ໝາກພິກເກືອແປ້ງນົວ ກະເຮັດໄປ ເຮັດກິນ ເຮັດກິນເອງ. ເອີ ເຮັດກິນ ກະບໍ່ມີໃຜດອກມາຊິເຮັດນຳເຈົ້າ. ເອີ ມີແຕ່ວ່າ ທ່ານໝໍມີ ທ່ານໝໍກະຊື້ມາເພີ່ມເຕີມ ກະເຮັດນຳກັນກິນນຳກັນ ມັນກະຊິງ່າຍແບບໜຶ່ງເນາະ. ເອີ ຊິງ່າຍ. ເຮົາກະຢູ່ນີ້ແລ້ວ ເພິ່ນ ເຈົ້າມາຂໍຢູ່ນຳເພິ່ນ ເພິ່ນເວົ້າແນວໃດຕອນທີ່ເຈົ້າມາຂໍຢູ່ນຳເພິ່ນ? ອ້າວ ຢູ່ແລ້ວລາວວ່າ ແນວຢູ່ໄດ້ລາວວ່າ. ປະຕິບັດລາວ ລາວວ່າ ປະຕິບັດລາວ. ເວລາບອກໄປລາວວ່າ ລາວໃສ່ ເອີ ແປວ່າເຈົ້ານີ້ມາປະຕິບັດເປັນລູກນ້ອງລາວ ແບບວ່າເກັບກວາດຫຍັງໃຫ້ລາວນີ້ແຫຼະເນາະ. ເວລາລາວໃສ່ຫັດໃສ່ນີ້ກະເຮັດ ນຸ່ງເສື້ອນຸ່ງແພໃຫ້ລາວ ອາບນ້ຳໃຫ້ລາວ. ເຮັດຢູ່ເຮັດກິນໃຫ້ລາວ. ຢູ່ໄປແບບນີ້ແຫຼະເນາະ ຖ້າບໍ່ໄດ້ຢູ່ກັບລາວກະບໍ່ມີບ່ອນຢູ່ບ່ອນເຊົາ ຄືວ່າແຫຼະ ມັນຈຳເປັນຕ້ອງຢູ່. ນີ້ແຫຼະພີ່ນ້ອງ ຊີວິດຂອງຄົນເຮົາ ຍາມຕົກລະກຳລຳບາກ ຄິດຢາກຕາມຫາແມ່ຢູ່ບໍ່? ຄິດຢູ່ ຄິດຮອດແມ່ດຽວນີ້ ຄິດຮອດແມ່. ແຕ່ຈຳໜ້າເພິ່ນໄດ້ຢູ່ບໍ່? ຈຳມາແລ້ວ ຄູ່ມື້ນີ້ຄິດຢູ່ ຄິດຢາກຖາມເພິ່ນເນາະ ເປັນຫຍັງຄືບໍ່ບອກເຮົາໄປຮັບໄປນີ້ແມ່ນບໍ່? ເອີ ເຫັນໜ້າ ຢາກເວົ້ານຳຢູ່ ຢາກເວົ້ານຳ ຄິດຮອດຄູ່ມື້. ຄິດມາແລ້ວນ້ຳຕາຕົກ. ເວລາຈື່ຄັນລືມໃຄແນ່ ຄິດເຫັນໜ້າເພິ່ນແຫຼະ ໄຫ້ຮ້ອງ. ແຕ່ວ່າໜ້າພໍ່ນີ້ເຄີຍເຫັນບໍ່? ບໍ່ຈື່ ບໍ່ຈື່ບໍ່? ບໍ່ຈື່ເລີຍ. ແຕ່ວ່າພໍ່ໃໝ່ນີ້ຮູ້ຈັກບໍ່ ຫຼືວ່າເຈົ້າບໍ່ຈັກ? ຮູ້ຈັກ ຮູ້ຈັກຢູ່. ແຕ່ວ່າເພິ່ນໄດ້ລູກໃໝ່ແລ້ວບໍ່ ຫຼືວ່າຍັງ? ໄດ້. ຕອນຢູ່ກັບເຈົ້ານີ້ເພິ່ນໄດ້ລູກແລ້ວ? ໄດ້ລູກແລ້ວ. ຈັກຄົນນະ ລູກເພິ່ນ? ສີ່ຄົນ. ບໍ່ ຄົນລະພໍ່ກັບເຈົ້າໃດ໋? ເອີ. ອໍ ຄົນລະພໍ່ກັບເຈົ້ານີ້ ເພິ່ນໄດ້ລູກສີ່ຄົນແລ້ວ. ແຕ່ວ່າລູກເພິ່ນ ເພິ່ນເອົາໄປນຳໝົດບໍ່? ເອົາໄປນຳ. ອໍ ກໍເຫຼືອແຕ່ວ່າເຈົ້າ ຄືວ່າລູກພໍ່ເກົ່າແຫຼະ ເພິ່ນບໍ່ເອົາໄປນຳຈັກຄົນ? ບໍ່ນຳ. ບໍ່ມີເພິ່ນໄປ. ຮະ? ເພິ່ນບໍ່ຮັກແພງ. ເຈົ້າຮູ້ໄດ້ໃດເພິ່ນບໍ່ຮັກແພງ? ເອົ້າ ຮູ້ແລ້ວ ເທື່ອລາວກໍຕົບຕີ. ອໍ ພໍ່ໃໝ່ເນາະ. ເຄີຍຕີເຈົ້າ? ເຄີຍຕີ. ເຄີຍແຫຼະ ເຕະຕີມາແລ້ວ. ເຖິງເຕະເຖິງຕີ. ເອີ ຊິໄດ້ຍ່າງມາ ແລ້ວ. ແຕ່ຕອນເຈົ້າຍັງນ້ອຍຫະບໍ່? ເອີ ຂ້ອຍກໍມານ້ອຍແລ້ວ 15 16 ນີ້ແຫຼະ. ເຈົ້າກໍບໍ່ໄດ້ສູ້ບໍ່ໄດ້ຫຍັງ? ບໍ່. ເພິ່ນຕີກໍຈັ່ງວ່າ ແມ່ເຈົ້າບໍ່ໄດ້ບອກ ບໍ່ໄດ້ອັນນັ້ນບໍ່? ຈັກ ບໍ່ໄດ້ບອກວ່າ ເອີ ຢ່າຕີລູກເດີ ຈັ່ງຊັ້ນຈັ່ງຊີ້ ເພິ່ນບໍ່ໄດ້ເວົ້າຫຍັງບໍ່? ບໍ່. ຫຼືວ່າເພິ່ນ ແມ່ເຈົ້າບໍ່ຢູ່ນຳ ແລ້ວເພິ່ນຕີບໍ່? ເອີ ເພິ່ນກໍຈົ່ມຕີດ່າປ່ອຍ. ເວລາແມ່ເຮົາໄປຫາຢູ່ຫາກິນ. ໂອ້ ໄປເຫັນໜ້າແມ່ວ່າໃຄແນ່ ເພິ່ນກໍບໍ່ເວົ້າ. ເພິ່ນດ່າ ເພິ່ນປ້ອຍ ເພິ່ນຕີ. ເຈົ້າກໍບໍ່ໄດ້ບອກແມ່ບໍ່ວ່າ ເອີ ພໍ່ຕີຈັ່ງຊັ້ນຈັ່ງຊີ້ ເຈົ້າບໍ່ໄດ້ບອກເພິ່ນ? ບໍ່. ຢ້ານເພິ່ນຕີຕື່ມບໍ່? ເອີ. ເພິ່ນເຕະເພິ່ນຕີ ຕີຕະຫຼອດເນາະ? ຕີຕະຫຼອດ. ແຕ່ຢູ່ນຳ ເພິ່ນຢູ່ນຳເຈົ້າຈັກປີ ແຕ່ກ່ອນເພິ່ນຊິອອກຈາກເຈົ້າໄປ? ໂອ້ 4-5 ປີແລ້ວ ຫຼາຍປີແລ້ວເພິ່ນໄປຢູ່ພຸ້ນ. ບໍ່ໄດ້ຮູ້ເດ້ນີ້ ເພິ່ນເຕະເພິ່ນຕີເນາະ. ແຕ່ວ່າກໍນ້ອຍໃຈຢູ່ບໍ່ ທີ່ວ່າພໍ່ລ້ຽງມາຕີເຮົາແບບນີ້? ນ້ອຍເລີຍ ຄິດຢູ່. ແມ່ຄືບໍ່ເວົ້າຫຍັງເດ້ ຄິດຢູ່ແຫຼະເນາະ. ແມ່ຄືບໍ່ເວົ້າຈັ່ງຊັ້ນຈັ່ງຊີ້ ແຕ່ວ່າກໍຊົມວ່າເພິ່ນບໍ່ເອົາໄປນຳຫັ້ນແຫຼະ. ເພິ່ນຄິດວ່າເອົາໄປນຳກໍຊິມີພາລະອີກແບບໜຶ່ງ. ກໍຄູ່ມື້ນີ້ເຈົ້າກໍຄິດເຫັນໜ້າແມ່ຢູ່ເນາະ. ຄິດເຫັນຢູ່ ແຕ່ກໍເຮັດແນວໃດບໍ່ຮູ້ວ່າເພິ່ນຢູ່ໃສ. ເອີ. ແຕ່ກີ້ເພິ່ນເຄີຍບອກບໍ່ວ່າ ຊິໄປຢູ່ຫັ້ນຢູ່ນີ້? ບໍ່ໄດ້ບອກ. ຕອນເພິ່ນໄປ ຂ້ອຍກໍຢູ່ນຳລຸງ ປ້າລຸງພຸ້ນ. ຢູ່ ໃສ? ຢູ່ສວນມັນພຸ້ນຂ້ອຍ. ຢູ່ສວນມັນ. ເພິ່ນຍົວເຈົ້າໄປສວນມັນ ວ່າແບບນີ້. ເພິ່ນກໍໄປປະເລີຍ. ອໍ ເຮັດມັນແລະປູກມັນແລະຊ່ວຍປ້າມາບ້ານ ບໍ່ເຫັນມາພໍ້ໜ້າແມ່ ເພິ່ນໜີປົບປະເລີຍ. ເຈົ້າບໍ່ໄຫ້ບໍ່ຕອນວ່າເພິ່ນໄປ? ໄຫ້ຫັ້ນແຫຼະ ນ້ອຍໃຈໄຫ້ຜູ້ດຽວ ນັ່ງຄິດໄຫ້. ເປັນຫຍັງເດ້ເນາະ ພໍ່ແມ່ຄືຖິ້ມຂ້ອຍ. ຄິດນະ ໄຫ້ນ້ຳຕາຕົກ. ນ້ຳຕາຕົກ. ໄຫ້ຢູ່ໃນໃຈ. ໄຫ້ຢູ່ໃນໃຈເນາະ ກໍຈຳເປັນຕ້ອງແບບວ່າ ຕ້ອງອົດທົນເອົາ ເຈົ້າກໍສູ້ ກົ້ມໜ້າສູ້ໄປ. ແລ້ວກໍຫຼັງຈາກຫັ້ນກໍຈັກມື້ຈັ່ງຊິແບບວ່າທຳໃຈໄດ້? ບໍ່ຈັກ ຍັງທຳໃຈບໍ່ໄດ້. ຖ້າປານນີ້. ຖ້າປານນີ້. ອໍ ແລ້ວກໍບໍ່ໄດ້ຍິນບໍ່ວ່າປ້າລຸງຮ້າຍວ່າຈັ່ງຊັ້ນຈັ່ງຊີ້ ມີບໍ່ວ່າລາງເທື່ອວ່າເພິ່ນພາໄປ ເຈົ້າເຮັດທໍ້ແທ້ບໍ່ ແນຄິດຮອດ ເຈົ້າບໍ່ໄດ້ບອກເພິ່ນບໍ່ ເຮົາຄິດຮອດແມ່ ຄິດຮອດ? ບໍ່. ເພິ່ນກໍບໍ່ຮູ້ຈັກ. ເພິ່ນບໍ່ຖາມ ຂ້ອຍກໍບໍ່ເວົ້າ. ເພິ່ນບໍ່ຮູ້ຈັກຄວາມໝາຍວ່າເຮົາຄິດຮອດແມ່ເນາະ. ແຕ່ວ່າກະເຮັດວຽກຊ່ວຍເພິ່ນເນາະ. ກົ້ມໜ້າເຮັດໄປຈັ່ງຊັ້ນ. ເຮັດກົ້ມໜ້າ. ພາເພິ່ນພາເຮັດສວນໝອກສວນມັນກະກົ້ມໜ້າສູ້ໄປ ພີ່ນ້ອງເອີຍ. ນີ້ແຫຼະຊີວິດຂອງຄົນເຮົາ ຕົກລະກຳລຳບາກ ກໍເປັນຕາອີ່ຕົນເດ້ພີ່ນ້ອງເອີຍ ຕາອີ່ຕົນສົງສານນ້ອງເພິ່ນຢູ່ ທີ່ຢູ່ທີ່ເຊົາກໍບໍ່ມີພີ່ນ້ອງເອີຍ ອາໄສໄຜເພິ່ງມາບໍລິບັດທ່ານໝໍ ແບບວ່າເຮັດຕາມທຸກຢ່າງທີ່ວ່າເພິ່ນໃຊ້ເນາະ. ຄັນວ່າເຮົາບໍ່ເຮັດໄປ ກໍຢ້ານເພິ່ນບໍ່ໃຫ້ຢູ່ນຳ. ບໍ່ຢູ່ນຳ. ຄັນວ່າເພິ່ນບໍ່ໃຫ້ ຢ້ານເພິ່ນບໍ່ໃຫ້ກິນ. ຢ້ານເພິ່ນບໍ່ໃຫ້ຢູ່ ບໍ່ໃຫ້ກິນ. ອາໄສໃຫ້ນອນນຳ ເພິ່ນໃຊ້ເພິ່ນໄປ ເພິ່ນໃຊ້ ເຮົາພໍເຮັດໄດ້ເຮົາກໍເຮັດໄປເນາະ. ໃຄກວ່າເຮົາເລ່ຮ່ອນໄປ ເຮົາຈັກຊິໄປຢູ່ໃສ ເຮົາມືນຕາອ້າປາກປ່ອງມອງ ເຮົາບໍ່ຈັກທາງເຮັດທາງຫາ. ນີ້ແຫຼະຊີວິດຂອງຄົນພີ່ນ້ອງເອີຍ ຄົນ ແຕ່ຄົນຄືຄົນ ແຕ່ວ່າຊີວິດມັນຕ່າງກັນພີ່ນ້ອງເອີຍ. ແຕ່ວ່າມື້ນີ້ ຄົນນີ້ອາດຊິວ່າລຳບາກ ແຕ່ວັນຂ້າງໜ້າເຈົ້າອາດຊິໄດ້ດີກໍມີ. ຄັນເຈົ້າດຸໝັ່ນຂະຫຍັນ ໝັ່ນພຽນເຮັດເອົາ ເຮັດເອົາເພື່ອຊີວິດຂອງເຈົ້າຫັ້ນນະ. ສັກວັນໜຶ່ງເຈົ້າອາດຊິໄດ້ດີ ເຮົາກໍບໍ່ຮູ້ຄືກັນເນາະ ແຕ່ອະນາຄົດເຮົາມອງບໍ່ເຫັນ. ຄົນເຮົາ ເຮົາໃຜຊິມອງເຫັນອະນາຄົດວັນຂ້າງໜ້າ? ຕື່ນເຊົ້າມາ ເຈົ້າຊິຄິດວ່າ ມື້ນີ້ໄດ້ກິນປາ ມື້ອື່ນເຈົ້າຊິໄດ້ກິນປາບໍ່? ເຈົ້າຍັງບໍ່ຈັກເດ້. ບໍ່ຈັກ. ມັນບໍ່ຮູ້ອະນາຄົດວັນຂ້າງໜ້າ ແຕ່ຮູ້ຈັກແຕ່ວັນນີ້ແຫຼະ. ມື້ຕື່ນເຊົ້າມາບໍ່ຮູ້ວ່າຊິໄດ້ກິນຫຍັງ ຫຼືວ່າຊິຢູ່ຈັ່ງໃດ ເຮົາບໍ່ຈັກ. ຄັນວ່າມີແນວເຮັດແນວຫາ ເຈົ້າກໍພະຍາຍາມເຮັດ ພະຍາຍາມຫາ ສ້າງຊີວິດຂອງຕົວເອງ ເອົາໃຫ້ມັນລອດ ເອົາໃຫ້ໝູ່ນັບໜ້າຖືຕາເຮົາໄດ້ຫັ້ນນະ. ແບບວ່າໄປໃນບ້ານນີ້ເພິ່ນຖາມຢູ່ບໍ່ ຊາວບອກຊາວບ້ານ? ບໍ່ໄດ້ຖາມເດ້. ເພິ່ນແບບວ່າໄປກາຍຫັ້ນໄຮ່ນາຍ່າງໄປ ເພິ່ນຖາມວ່າມື້ໃດພໍ່ແມ່ຊິມາ ບໍ່ຈັກຂ້ອຍວ່າ ເພິ່ນກໍບໍ່ໄດ້ໂທມາ. ເພິ່ນຖາມແບບນັ້ນ ຖາມແບບນັ້ນ ແບບວ່າຢ່ຳຢີຈິດໃຈເຮົາເນາະ. ແບບວ່າຢາກໃຫ້ເຮົາມີຄວາມດ້ອຍບໍ່ ຫຼືວ່າເພິ່ນຖາມແບບໃຫ້ກຳລັງໃຈເຮົາບໍ່ ຫຼືວ່າແນວໃດ ເຮົາກໍບໍ່ຈັກ. ແຕ່ວ່າເວລາເຮົາຍ່າງໄປຫັ້ນໄປນີ້ ວ່າຊິໄປຫັ້ນໄປໄກໆນີ້ ເພິ່ນມີບໍ່ ຄົນວ່າ ມາຫາ ມາຂຶ້ນລົດ ຈັ່ງຊັ້ນຈັ່ງຊີ້ ມີບໍ່? ບໍ່ມີ. ບໍ່ມີ ມີແຕ່ຍ່າງງົບໆໄປຢ່າງດຽວ. ຍ່າງງົບ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນ ເຮົາກໍບໍ່ຮູ້ຄືກັນ ຊີວິດຂອງຄົນເປັນຈັ່ງໃດພີ່ນ້ອງເອີຍ.